ອ້າວ ສະບາຍດີເນາະ ສະບາຍດີໝູ່ເພື່ອນເນາະ. ມື້ນີ້ເຮົາຊິພາທຸກຄົນມາເບິ່ງພັດລົມເນາະ ທີ່ເຮົາຫາກໍປະກອບແລ້ວເນາະ. ເຮົາມາເບິ່ງນຳກັນເນາະ ວ່າແຕ່ລະອັນແຕ່ລະໜ່ວຍນີ້ເນາະ ວ່າເຮົາຊິປ່ອຍລາຄາເທົ່າໃດເນາະ. ຄືໂຕນີ້ຮາຕາລິເນາະ ໂຕນີ້ເນາະ ໂຕນີ້ເນາະ ສະພາບຍັງແຈ່ມໆເລີຍ ໂຕນີ້ເນາະ ສີຟ້າເນາະ. ໂຕນີ້ນະ ເຮົາຊິປ່ອຍເນາະ 450,000 ເດີ ໂຕນີ້ເດີເນາະ ເນາະ. ສ່ວນໂຕນີ້ ໂຕນີ້ມີເຈົ້າຂອງແລ້ວ ເຮົາປ່ອຍແລ້ວໂຕນີ້ເນາະ. ສ່ວນພັດລົມນ້ອຍໂຕນີ້ເນາະ ສີຟ້າໂຕນີ້ແມ່ນ 180,000 ເນາະ ເນາະ. ສ່ວນຈິບລາຍເນາະ ຈິບລາຍນີ້ເນາະ ຈິບລາຍສະພາບຍັງໃໝ່ໆເລີຍເນາະ. ຈິບລາຍໜ່ວຍລະ 350,000 ເນາະ ນີ້ເນາະ ເນາະ ມີສາມໜ່ວຍນັ້ນເອງເນາະ. ສ່ວນຮາຕາລິໂຕນັ້ນແມ່ນ 550,000 ເນາະ 18 ນິ້ວໂຕນັ້ນເນາະ. ໂຕນີ້ແມ່ນພັນປາຍໂຕນີ້ເນາະ 1,400 ນະໂຕນີ້ເນາະ ໂຕໃຫຍ່ເນາະ. ໂຕນັ້ນຄືກັນ ເຮົາຂາຍລາຄາແມ່ນ 450,000 ເນາະ ຮາຕາລິໂຕນັ້ນເນາະ. ສຳລັບໃຜສົນໃຈແມ່ນຖາມໄດ້ເນາະ. ພັດລົມເຮົາປະກອບໃໝ່ທຸກມື້ເນາະ ເນາະ ຖືວ່າອີ່ບຽມ. ສ່ວນວ່າເພດານໂຕນີ້ຍັງບໍ່ແລ້ວເນາະ ຈະມີອີກຈິບລາຍເນາະ ຈິບລາຍແຂນຝາໂຕນີ້ເນາະ ນີ້ເນາະ. ແລ້ວແຫຼະ ໂຕນີ້ເຮົາຂາຍກໍ 350,000 ເນາະ ຈິບລາຍແຂນຝາເນາະ. ໂຕນີ້ຫັ້ນມີເຈົ້າຂອງແລ້ວ ໂຕນີ້ເນາະ ສອງໜ່ວຍນີ້ ສອງໜ່ວຍເນາະ. ຮາຕາລິສີແດງກັບພັດລົມສີແດງໂຕນັ້ນ ສີຊົມພູໂຕນັ້ນເນາະ ມີເຈົ້າຂອງແລ້ວເນາະ ເນາະ. ກໍປະມານນີ້ເນາະ.